ເຮືອນລະບໍ່? ຊິກັບເຮືອນລະບໍ່? ເອົາ ບໍ່ໄດ້ສາກໂທລະສັບຊ້ຳ. ບໍ່ມີສາຍ ສາຍ. ອໍ ມີສາຍເນາະ. ໂດຍ ໂດຍ ໂດຍ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກພາໄປ. ສະບາຍດີ. ມື້ນີ້ໄປໄຮ່ບໍ່? ຮະ? ໂດຍ. ມື້ນີ້ບໍ່ໄປໄຮ່ບໍ່? ໂອ້ ບໍ່ໄປ. ບໍ່ໄປເນາະ. ໄປມາເມື່ອຍພຸ້ນ. ອໍ ເມື່ອຍ ເມື່ອຍພັກຜ່ອນເນາະ. ຕອນນີ້ບ່າວນຶກມາຫານ້ອງຫຼ້າເນາະ ມາຕອນຄ່ຳໆ ພີ່ນ້ອງເນາະ ຕອນ 5 ໂມງ. ຕອນນີ້ກໍ 5 ໂມງແລ້ວແມ່ນບໍ່? 5 ໂມງແລ້ວຕິ ໄດ້ບໍ່? ໃຫ້ເບິ່ງ ໄດ້ ຈີເລ ໄດ້ ມີຜູ້ໃຫຍ່ໃຈດີເພິ່ນຝາກເງິນມາ 500 ບາດເນາະ ໃຫ້ບ່າວນຶກຊື້ໄຂ່ໄກ່ແຕະໜຶ່ງ ຫຼືວ່າແຜງໜຶ່ງໃຫ້ນ້ອງຫຼ້າເນາະ ແລ້ວກະຊີ້ນໝູໂລໜຶ່ງ ໂລ 90 ແຕ່ວ່າໂລປາຍໜ້ອຍໜຶ່ງ. ເພິ່ນໄລ່ໃຫ້ 110,000 ກີບ. ມື້ນີ້ພັກຜ່ອນເນາະ. ສູບຢາບໍ່? ອ້າຍສູບຢາຫວາ? ໂອ້ຍ ເອົາມາຊີ້ແຫຼະ. ເບິ່ງແລ້ວບໍ່ຄືຄົນສູບຢານະ. ໂດຍ. ດຽວເອົາຖົງໄປຫັ້ນກ່ອນ ເອົາອັນນີ້ໄປໃຫ້ນ້ອງຫຼ້າກ່ອນ. ສະບາຍດີ ຜູ້ສາວນ້ອຍ FC ນ້ອຍ. ເບິ່ງນ້ອງຫຼ້າຂົນເຄື່ອງມາໄວ້ນອກເບິດເນາະ ຊິເທພື້ນເຮືອນ. ສະບາຍດີທຸກຄົນ. ສະບາຍດີ. ໂດຍ. ອ້າວ ກິນມາແລງ ໄຂ່ໄກ່ກັບຊີ້ນໝູໂລໜຶ່ງ. ຂອບໃຈ. ນ້ອງຫຼ້າໄປຫຍັງ ຄືບໍ່ເຫັນນ້ອງຫຼ້ານະ? ຮະ ຢູ່ໃສ? ເອີ ຢູ່ນີ້. ເອີ ບໍ່ເຫັນ. ເອີ ເອົາ 1.0 ຂະໜົມໃຫ້ເດັກນ້ອຍກ່ອນ 1.0. ອາຈູ ນຸ່ງຊົງ ນຸ່ງຊົງ ກິນຂະໜົມເດີ ນຸ່ງຊົງກ່ອນເດີ. ນຸ່ງຊົງກ່ອນເດີ ຈະກິນຂະໜົມເດີ. ອ້າວ ສະບາຍດີນ້ອງຫຼ້າຄຳແພງ. ສະບາຍດີນ້ອງຫຼ້າຄຳແພງ. ເອີ ນຸ່ງຊົງ ນຸ່ງຊົງ ບອກໃຫ້ຫຼານນຸ່ງຊົງ. ເອີ້ນບອກກັນເດີ. ຍ່າ ຍ່າ ມາ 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 ມາ. ເອີ ຂອບໃຈ. ເອີ ຂອບໃຈ FC ເດີ. ຂອບໃຈອ້າຍການເດີ ອ້າຍການຝາກເງິນມາຕັ້ງແຕ່ມື້ນັ້ນພີ່ນ້ອງ. ເອີ ຝາກເງິນໃຫ້ບ່າວນຶກຊື້ນ້ຳມັນເດ້ ຊື້ຂະໜົມແຈກເດັກນ້ອຍເດ້ ວ່າຊັ້ນເນາະ. ອອກມາ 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 ອອກມາ. ໂອ້ ມີຮັງຢູ່ນີ້ແລ້ວເນາະ. ເອົາ ອາເມັງ ຄືຫຍັງນີ້? ເອົາ ນຸ່ງຊົງກ່ອນ. ໂອ້ຍ ໄປຫາຈິ ໄປຫາຈິ ໄປ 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 ໄປຫາຈິ. ເອົາຂະໜົມກ່ອນ ໄປຫາສາລີ ເອົາໃຫ້ ໄປຫາຈິ. ເອົານ້ອງຫຼ້າ ເອົາໃຫ້ລາວກ່ອນ. ເອີນະ ໄປເຮືອນ. ເອີນະ. ເອົາປາດິ ອ້າຍລອງກັກແລ້ວຟັງສຽງໝູຢັນ. ໄປກິນ ໄປຫາຈິນະ ໄປນະ. ກິນມາຫຍັງ? ໄປກິນເດີ. ຢອກຊິ ປາດິ. ເຂົ້າໃຈ. ຍັງຜູ້ໃດ ຍັງຜູ້ໃດ? ມາ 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 ມາ. ນີ້ຜູ້ບ່າວນ້ອຍນີ້ນະ ເຫັນບໍ່? ເບິ່ງ ເບິ່ງນ້ອງແມ່ ຄືນຸ່ງຊົງ ບັດອ້າຍຄືບໍ່ນຸ່ງຊົງຊັ້ນນະ. ຍ່າ ວ່າຊິນຸ່ງຫາຍ່າ ລະແທ້ຊິຕ້ອງຄລິບຍ່າ ໃຄ. ເອົາຂະໜົມນ້ອງຫຼ້າຄືເກົ່າ ເອົາ. ຂອບໃຈເດີ. ນ້ອງຫຼ້າໄດ້ຖົງຍາວກວ່າໝູ່. ເຈຍ ເອີ ນ້ອງຫຼ້າໄດ້ຖົງຍາວກວ່າໝູ່. ເຫງົາໆ ແລ້ວກໍນັ່ງກິນ. ປາຍົງ ເອີ ປາຍົງຢູ່ໃສ? ຢູ່ເຮືອນ. ຮະ? ໃສ ໝົດແລ້ວບໍ່ເດັກນ້ອຍນະ? ເດັກນ້ອຍໝົດແລ້ວ. ມາເບິ່ງເຮືອນລະ ເອົາ 1.0 ອ້າຍ. ກໍນ້ອງປາຍົງມາຊັກໂທລະສັບ. ເອົ້າ ຂະໜົມ ເອົາປຸງເອົາໃຫ້. ຂອບໃຈ. ເອີ ພໍ່ນ້ອງປາຍົງມາສາກໂທລະສັບຢູ່ເຮືອນນ້ອງຫຼ້າເນາະ. ໂດຍ ແມ່ນ. ໂອ້ ຄືຊິແໜ້ນດີເນາະ ນ້ອງຫຼ້າຕຳຄົນດຽວນີ້ເນາະ ໝົດມື້ໝົດຄືນ ບໍ່ໄປໂຮງຮຽນຊ້ຳ. ອ້າວ ບໍ່ແມ່ນຊ້ຳ ພໍ່ ພໍ່ເນາະ ຢອກຊື່ໆເນາະ ນ້ອງຫຼ້າໄປໂຮງຮຽນປົກກະຕິແຫຼະພີ່ນ້ອງເນາະ. ມີແຕ່ນ້ອງອາປົງປາຍົງນະມາຂາດໂຮງຮຽນ. ໃສ່ນ້ຳແລ້ວກໍຕຳເນາະ. ແມ່ນ ໃສ່ນ້ຳແລ້ວກໍຕຳ ມັນແໜ້ນດີ. ແມ່ນ. ບໍ່ໃສ່ນ້ຳແລ້ວມັນແຫ້ງ ແລ້ວມັນຕຳມັນບໍ່ຄ່ອຍແໜ້ນ. ແມ່ນ ໂດຍ. ມື້ອື່ນຕິຊິສັ່ງເຄື່ອງມາ ສັ່ງຂອງ. ໂດຍ. ມື້ນີ້ມາແບບບໍ່ໄດ້ບອກນ້ອງຫຼ້າເລີຍ ເພາະວ່າມື້ນີ້ຫັ້ນເພິ່ນແປງໄຟ ໄຟດັບຕັ້ງແຕ່ເຊົ້າ ຕັ້ງແຕ່ 8 ໂມງ ແລ້ວໂທລະສັບນ້ອງຫຼ້າໄຟເບິດ. ແມ່ນ. ໄຟເບິດ ແຊັດຫານ້ອງຫຼ້າບໍ່ໄດ້ເນາະ ນ້ອງຫຼ້າປິດເຄື່ອງ. ຫາກໍສາກແມ່ນບໍ່? ໂດຍ ມີສັນຍານແດ່ເນາະ ຄັນ ໂດຍ ມັນບໍ່ມີອັນນັ້ນໂອ. ແມ່ນ. ຕ້ອງມີໄຟມັນຈຶ່ງຂຶ້ນໄປຫາເຄືອຂ່າຍພຸ້ນເນາະ ເຄືອຂ່າຍຈຶ່ງທຳງານເນາະ. ໂດຍ ແມ່ນ. ມັນຮ້ອນໄດ໋ ຄັນບໍ່ມີອັນນັ້ນ. ຮ້ອນ. ມັນຮ້ອນ ຕ້ອງມີໄຟ ເປີດພັດລົມ ເປີດແອເນາະ. ນ້ອງຫຼ້າບໍ່ເອົາແອບໍ່? ເຮືອນແບບນີ້ແອຈະເຂົ້າອອກໄປນອກໝົດ. ແອຄົນເຮົາອອກໄປນອກໝົດ. ໂດຍ ຄວາມເຢັນມັນອອກ ຊອດອອກນອກໝົດ. ນ້ອງຫຼ້າເຮັດຫຍັງມາກິນ? ນ້ອງຫຼ້າໜຶ້ງເຂົ້າ. ໜຶ້ງເຂົ້າ. ໂດຍ. ໜຶ້ງເຂົ້າເປົ່າໄຟ. ເຮັດກິນແລ້ວລະບໍ່? ມື້ແລງຊິເຮັດຫຍັງກິນ? ຍັງບໍ່ມີຫຍັງເທື່ອ. ມີຫຍັງກິນບໍ່? ໂດຍ. ຍັງມີ ແຕ່ກະຍັງໄຂ່. ພໍດີມີໄຂ່ເນາະ. ນ້ຳມັນພືດໄດ້ໝົດລະບໍ່? ຍັງ. ຍັງຢູ່. ທອດ ເອີຍ ຈືນໄຂ່ກໍໄດ້. ໂດຍ. ຫຼືວ່າຕົ້ມຊີ້ນໝູກິນກໍໄດ້. ອາກາດຮ້ອນແຮງພີ່ນ້ອງເນາະ ບຶດດຽວ ບຶດດຽວ ຢາກກິນນ້ຳນະ. ນ້ອງໄດ້ແຊ່ນ້ຳບໍ່? ບໍ່ໄດ້. ບໍ່ໄດ້ແຊ່ບໍ່? ປານນີ້ ກິນຂະໜົມກັບເຂົ້າບໍ່? ຮະ? ແລ້ວກໍໄຟ. ໂອ້ ບໍ່ມີຫຍັງກິນບໍ່? ປາດີ ປາດີກິນຂະໜົມກັບ ປາເດີ. ປາເດີເນາະ ປາເດີເນາະ ປາເດີກິນຂະໜົມກັບໄຂ່. ບໍ່ແມ່ນກັບເຂົ້າ. ກິນເຂົ້າກັບຂະໜົມ ກິນຂະໜົມກັບເຂົ້າ. ເຂົາເຮັດຫຍັງ? ໂອ້ ເຂົາໄດ້ເຜິ້ງ. ແມ່ນ ໄດ້ເຜິ້ງ. ເຜິ້ງ ມິມບໍ່? ບໍ່ແມ່ນເຜິ້ງ ມິມເນາະ. ແມ່ນ. ມິມ ແມມ ແມມ ແມ່ນ ມິມ. ຈັກເອີ້ນແນວໃດວະ ມິມ ຈັກແມມ ແມມ ຄົນເອີ້ນແມມ ມິມ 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 ຫຼື ມິມ. ໂອ້ ນອນແລ້ວບໍ່ນີ້? ໂອ້ ມືເປັນຫຍັງນີ້ນະ? ໄໝ້ໄຟ. ໂອ້ ລົ້ມ ລົ້ມແລ້ວ. ລົ້ມໃສ່ເຕົາໄຟບໍ່? ແມ່ນ. ຖືກໄຟໄໝ້. ນີ້. ຍັງ. ໃສ່ຢາແລ້ວບໍ່? ໃສ່ ໃສ່ຢາ. ໃສ່ຢາສີຟັນ. ໂດຍ. ໃສ່ບໍ່? ໃສ່ ຕອນ ໃສ່ຢາສີຟັນ. ຕອນມັນ ຕອນ ທຳອິດນັ້ນນະ. ນ້ອງລາເປົ່າໃຫ້ໄດ້. ອັນນີ້ແມ່ນຫຼານລູກຂອງຜູ້ໃດ? ອັນຂອງເອື້ອຍມັນ. ຂອງເອື້ອຍຜູ້ໃດ? ນ້ອງຂອງນ້ອງຍົງ ນ້ອງຊາຍຂອງນ້ອງຊົງ. ໂດຍ. ນ້ອງຊົງ. ແມ່ນ. ໂອ້ ດິນຍັງເຫຼືອເນາະ. ແມ່ນ ຍັງເຫຼືອ. ຍັງເຫຼືອຫຼາຍ. ຍັງເຫຼືອ. ເອົາເຄື່ອງລົດນັ້ນຄືຍັງ. ແມ່ນ. ຖົມ ບໍ່ນັ້ນປະເອົາໄວ້ ຖົມອັນນີ້ ເຮືອນຄົວນີ້. ໂດຍ. FC ບາງຄົນກໍວ່າໃຫ້ນ້ອງລາເຮັດຫຼັງຄາກ່ອນວ່າຊັ້ນ. ຫຼັງຄານີ້ບໍ່ຕ່ຳກວ່າ 30,000 20,000 30,000 ບາດພຸ້ນ. ໜ້າຈະຮອດປະມານນັ້ນ. FC ບາງຄົນກໍເຮັດໃຫ້ເທພື້ນກ່ອນວ່າຊັ້ນ. ແບບນີ້ມັນກໍເຢັນຢູ່. ມັນມີປ່ອງ ມັນມີຊ່ອງລົມເຂົ້າ. ແມ່ນ. ຖ້າເປີດພັດລົມເລີຍເນາະ. ແມ່ນ. ທັງລົມທັງຝົນ. ລາວເຮັດກິນບໍ່? ເຮັດ. ເຮັດ. ສະບາຍດີເດີ. ສະບາຍດີ. ພວກລາວເຮັດວຽກຜູ້ດຽວເນາະ. ວຽກຜູ້ດຽວ ເນາະ ຜູ້ຊາຍຜູ້ດຽວເດ້ເນາະ. ລູກຜູ້ຊາຍກໍຢູ່ນອກແມ່ນ. ລູກຜູ້ຊາຍກໍລົງເຮືອນ ແລ້ວກໍເຮັດວຽກ ອີຫຍັງ ເຮັດຂອງພັກຂອງລາວເນາະ. ບໍ່ໄດ້ມາຊ່ວຍພໍ່ຫຼາຍ. ແມ່ນ້ອງຫຼ້າກໍ ເວລາພໍ່ໄປໄກນີ້ ແມ່ຄິດຮອດໄດ໋ເນາະ. ແຟນມັກແຮງ ແມ່ນ້ອງຫຼ້າມັກພໍ່ແຮງເນາະ. ຄືມື້ນັ້ນໄປດອງແລ້ວ ແມ່ວ່າຄິດຮອດແຮງ. ບໍ່. ຮະ? ລະບໍ່ໄດ້ຍິນບໍ່? ເວົ້າແຮງເນາະ. ແນ່ ພໍ່ໄປດອງ ງານດອງມື້ນັ້ນເນາະ ຢູ່ບ້ານທ່າບໍ່? ແມ່ນບໍ່? ໄປດອງລະ. ໄປດອງ ແລ້ວແມ່ຄິດຮອດ ແມ່ນ້ອງຫຼ້າຄິດຮອດ. ເຮົາຕ້ອງເວົ້າແຮງໆ ພໍ່ນ້ອງຫຼ້າຈຶ່ງໄດ້ຍິນເນາະ. ໄປພຸ້ນນະ ໄປພຸ້ນນະ ເມືອງເງິນ. ໂອ້ ເມືອງເງິນພຸ້ນນະ? ເອົ້າ ຄິດວ່າບ້ານທ່າໄຊຍະບໍ່ແມ່ນເລີຍ ເມືອງເງິນພຸ້ນເນາະ. ໂອ້ ປັກແຄມອັນນ່າ ປັກແຄມອັນນ່າ ຂົວນ້ຳກອງນີ້ນະ. ອໍ ນ້ຳກອງ. ໄປພຸ້ນນະ ປາແດງ ເນາະ. ແຕ່ກີ້ພໍ່ຢູ່ໃສ? ບ້ານເກີດເມືອງນອນນະ? ແຕ່ກີ້ ແຕ່ກີ້ຢູ່ບ້ານໃດ? ຢູ່ອັນເມືອງໃດ? ບ້ານເກີດເມືອງນອນນະ? ເມືອງນອນ ໄທຢູ່ຫົງສາເມືອງເງິນ. ຫົງສາເມືອງເງິນພຸ້ນເນາະ. ອໍ ອໍ ກໍຍ້າຍໄປຫຼວງນ້ຳທາ ແລ້ວກໍຍ້າຍ ຍ້າຍມາອີກ. ຍ້າຍມາ ຍ້າຍສອງສາມບ່ອນເນາະ. ແຕ່ກີ້ແທ້ນີ້ອັນນ່າ ພໍ່ປູ່ມານີ້ ພວກເຮົາຢູ່ໄທ. ອໍ ເມືອງໄທ. ຢູ່ເມືອງໄທ. ແລ້ວກໍເຂົາກໍໜີມາ ໜີມາຕອນສົງຄາມເນາະ ແມ່ນບໍ່? ຕອນສົງຄາມເຂົາໜີໄປພຸ້ນເນາະ. ໜີມາສາມຄອບຄົວ ມາຢູ່ຫ້າຄອບຄົວ ແຕ່ວ່າເຂົາກັບຄືນສອງຄອບຄົວ ແລ້ວຍັງສາມຄອບຄົວ. ແລ້ວນີ້ເນາະ ຄອບຄົວໜຶ່ງພວກເຮົາຢູ່ນີ້ ຄອບຄົວໜຶ່ງລາວຢູ່ຜາແດງ ຄອບຄົວໜຶ່ງລາວຢູ່ພຸ້ນນະ. ໂດຍ ຢູ່ເມືອງຄອບ. ອໍ. ໂອເຄ ເບິ່ງນ້ອງຫຼ້າ ນ້ອງຫຼ້າເຮັດກິນ ນ້ອງຫຼ້າເຮັດກິນກ່ອນ ເຮັດຫຍັງກິນເນາະ? ເອົາຕັ່ງມາໃຫ້ນັ່ງບໍ່? ໃຫ້ອ້າຍລັກນັ່ງໄປ ຕັ້ງໃຫ້ອ້າຍລັກນັ່ງໄປ. ເບິ່ງເອື້ອຍຫຼ້າກ່ອນ ເອື້ອຍຫຼ້າເຮັດກິນ. ເອື້ອຍຫຼ້າຢູ່ໃສ? ເອື້ອຍຫຼ້າເຮັດຫຍັງ? ເຮັດກິນບໍ່? ໂອ້ ຕູ້ໃສ່ເສື້ອຜ້ານ້ອງຫຼ້າ. ເອົາຍົກເອົາໄວ້ນອກໝົດເນາະ. ນ້ອງຫຼ້າ ຫື? ເຮັດກິນ. ອ້າຍເມັງເຮັດກິນບໍ່? ອ້າຍເມັງຊິເຮັດກິນບໍ່? ມື້ນີ້ມາຄ່ຳ ໄປຊື້ອັນນັ້ນຢູ່ຕະຫຼາດແລ້ວ ບັດນີ້ອ້າຍໂອນບໍ່ໄດ້ ກັບຄືນໄປເອົາເງິນສົດ ໂອນບໍ່ໄດ້. ໂອນວ່າ ໂອນເຂົ້າບໍ່ໄດ້. ໂອນ ແມ່ນໂອນອອກບໍ່ໄດ້ ໂອນອັນ ຄ່າອັນນີ້ນະ. ມັນໂອນບໍ່ໄດ້ ມັນບໍ່ແມ່ນທະນາຄານການຄ້ານະ. ມັນຕ່າງທະນາຄານ ແລ້ວໂອນບໍ່ໄດ້ ກໍເລີຍໃຫ້ອັນ ອ້າຍລັກກັບໄປເອົາເງິນສົດຢູ່ບ້ານອີກ. ກັບມາຕະຫຼາດອີກ. ມາຕອນ 3-4 ໂມງ 5 ໂມງຈຶ່ງມາເມື່ອກີ້ນະ. ເຮົາຊິເຮັດອັນນີ້ບໍ່? ຊິແກງຊີ້ນໝູໃສ່ຜັກກາດບໍ່? ໂດຍ ແມ່ນ. ຜັກກາດນີ້ຊື້ເອົາບໍ່? ຜັກກາດຊື້ເອົາ. ອໍ ສ່ຳນີ້ເທົ່າໃດ? ສ່ຳນີ້ນະ ກະ 20 ບໍ່ ຮະ? ຫຼາຍກວ່ານີ້. ຫຼາຍກວ່ານີ້ ແຕ່ນ້ອງຫຼ້າເອົາອັນມາເຮັດກິນ. ຈັກຫົວ 20 ພັນ? ໂຕນີ້. ອັນນີ້ປະມານເທົ່າໃດ? ສີ່ ສີ່ຫົວບໍ່? ອໍ ສະແດງວ່າສ່ຳນີ້ກໍ 10 ພັນແມ່ນບໍ່? ແມ່ນ. ຄັນສອງຫົວນີ້ 10 ພັນແມ່ນບໍ່? ແມ່ນ. ຫົວລະ 5,000 ກີບ. ເຂົາຂາຍຢູ່ຕະຫຼາດບໍ່? ຂາຍຢູ່ຕະຫຼາດ. ໂອ້ ຈັກໜ້ອຍໄປຊື້ກັນ. ຄືວ່າອັນນີ້ຜັກກາດ ອັນນີ້ມັນແຊບເດ້. ແຊບ ມັນແຊບກວ່າອັນຜັກກາດດອກ ຜັກກາດອັນນ້ອຍໆຫັ້ນ. ແມ່ນ. ນີ້ມັນແຊບ ມັນຈັ່ງໃດວະ ມັນລົດຊາດມັນແຊບອັນເນາະ. ແມ່ນ ໂຕນີ້ເຂົາເຮັດຜັກກາດສົ້ມບໍ່? ແມ່ນ ຜັກກາດສົ້ມ ເອົາອັນນີ້ກໍເຮັດ ແຊບກວ່າ. ນ້ອງຫຼ້າກໍເຮັດ ແຊບ ນ້ອງຫຼ້າເຮັດກິນແຊບເນາະ. ຄັນນ້ອງຫຼ້າເຮັດກິນໃຫ້ກິນນີ້ແຊບ ມັນແຊບເນາະ. ບໍ່ແຊບກໍວ່າແຊບ. ຜູ້ສາວ ຜູ້ສາວໂສດວ່າຊັ້ນ ຜູ້ສາວໂສດວ່າຊັ້ນ. ຜູ້ສາວໂສດ. ຜູ້ສາວໂສດ. ມັນມີອັນເອັນແດ່ບໍ່? ຫື? ຂາວໆ ມີເອັນຕິດກັບນ້ຳມັນແດ່ເນາະ. ຕົວນີ້. ເອີ ຂາວໆ ເອັນມັນແມ່ນບໍ່? ເອີ້ນເອັນບໍ່? ນ້ອງລາບໍ່ຮູ້ອື່ນ ນະ. ໂດຍ. ອ້າຍນີ້ກໍໄປຫາປາໂຍມາແລ້ວຕິ? ອ້າຍໄປຕອນ ອ້າຍມາຕອນຊ່ວຍ. ຕອນຊ່ວຍ. ແມ່ນີ້ໜ້າຈະບໍ່ໄດ້ທັນ ບໍ່ທັນນັ້ນແຫຼະ. ອໍ ຕໍ່ຄລິບ ມາຫານ້ອງລາແລ້ວກໍກັບ. ໂດຍ. ຊ່ວງນີ້ກໍມາຫາແຕ່ນ້ອງລາກັບນ້ອງປາຍົງນີ້ແຫຼະ. ໂດຍ ມາໄດ້ ຢ້ານແຕ່ FC ເບື່ອ. ຮູ້ແຫຼະ ດຽວຖ້າເບິ່ງ FC ຊິຄອມເມັນຊິເບື່ອບໍ່? ຜູ້ໃດເບື່ອໃຫ້ກົດ ຜູ້ໃດບໍ່ເບື່ອໃຫ້ກົດໜຶ່ງ ຜູ້ໃດເບື່ອແລ້ວກົດສູນ. ຈັ່ງໃດໄປເບິ່ງຄອມເມັນ. ຮະ? ຜູ້ໃດບໍ່ເບື່ອລະກົດໜຶ່ງ ຜູ້ໃດເບື່ອນ້ອງລາກັບນ້ອງປາຍົງກໍກົດສູນ. ຢ້ານໄປເບິ່ງຄອມເມັນ ມາຫາແຕ່ສອງຄົນນີ້ ພີ່ນ້ອງເນາະ. ນາງເອກ ນ້ອງປາຍົງກໍຄືວຽກຫຼາຍແຮງ ບໍ່ຢາກລົບກວນເນາະ ດົນໆຈຶ່ງໄປ. ໃຫ້ນ້ອງປາຍົງສະດວກແທ້ໆກ່ອນຈຶ່ງໄປ. ໂດຍ. ເຖິງວ່າຢູ່ແຕ່ສອງຄົນກັບແມ່ເນາະ ນ້ອງປາຍົງກໍໄດ້ ທັງເກືອເປັດເກືອໄກ່ ເກືອໝູເກືອໝາ ໄປໂຮງຮຽນ ເຮັດວຽກບ້ານ ສົ່ງອາຈານ ສົ່ງຂອງສົ່ງເຄື່ອງ ເບິ່ງແມ່ ແຕ່ງຢູ່ແຕ່ງກິນໃຫ້ແມ່ແດ່ ຂາຍເຄື່ອງອອນລາຍແດ່ ວຽກຫຼາຍແຮງ. ແຮງວ່າຍາມນີ້ກະມັນອາກາດຮ້ອນເດ້ ບໍ່ຢາກອັນນັ້ນ ບໍ່ຢາກລົບກວນ. ແມ່ນ. ບໍ່ຢາກລົບກວນນ້ອງປາຍົງຫຼາຍ. ອາກາດຮ້ອນແຮງ ມື້ນີ້ຮ້ອນໆ. ມື້ນີ້ຮ້ອນແຮງເນາະ. ແມ່ນ. ຂີ່ລົດໄປລົມພັດ ຂະໜາດລົມກໍຍັງຮ້ອນ. ອ້າວ ບ້ານອ້າຍລົມ ໄຟບໍ່ດັບບໍ່? ດັບຄືກັນເບິດ. ດັບ. ແມ່ນ ມື້ນີ້ດັບເບິດແຕ່ເຊົ້າ. ແຕ່ວ່າສາຫຼັກຫຍັງ? 8 ໂມງ. ສາຫຼັກຫຍັງ? ຫຼັກ 5 ບໍ່ໄດ້ ບໍ່ມີສັນຍານຄືກັນ. ກໍບໍ່ມີສັນ ຫາກໍມີອັນມື້ແລງນີ້ ຕອນແລງນີ້. ໂດຍ. ຂອງນ້ອງລາໄຟມາ ແຕ່ກໍສັນຍານກໍບໍ່ມາ. ຈັກເປັນຫຍັງ? ສັນຍານຍັງບໍ່ທັນມາເທື່ອບໍ່? ໂດຍ. ສົມພໍແລ້ວແຊັດຫາບໍ່ໄດ້ເນາະ. ແມ່ນ. ເປັນນ້ຳຕາ. ນ້ອງລາບໍ່ນັ່ງຕັ່ງບໍ່? ມື້ນີ້ອ້າຍກໍໄປບ້ານພຸ້ນແຫຼະ. ຫື? ມື້ນີ້ອ້າຍກໍໄປບ້ານ. ໄປບ້ານພຸ້ນ. ແມ່ນ. ອໍ ບ້ານຫ້ວຍສະງຽມ ບໍ່ໄປຮອດບ້ານຕົວເອງຊ້ຳ. ອ້າວ ໄປສົ່ງລົດໃຫ້ເຂົາ. ເພິ່ນ ປ້າເຂົາເພິ່ນຢູ່ອາເມລິກາ ຝາກເງິນໃຫ້ຊື້ລົດຈັກໃຫ້ອັນອ້າຍເຂີຍ. ໂດຍ. ເນາະ ອ້າຍກັບອ້າຍລີຂັບໄປຫາ ໄປຮອດຫ້ວຍສະງຽມ ແລ້ວກໍກັບ. ຟ້າວເດ້ ອ້າຍລີກໍຂາຍຫວຍ. ຢ້ານແຕ່ຕອນແລງນີ້ຝົນຊິຕົກບໍ່ ຕອນກາງຄືນ. ມື້ນີ້ແດດຮ້ອນແຮງ. ເອີ ຢ້ານແຕ່ໝາກເຫັບຕົກແຫຼະເນາະ. ແມ່ນ. ນ້ອງລາເຫັນໝາກເຫັບແລ້ວຕິ? ຫື? ໝາກເຫັບໃຫຍ່ໆຫັ້ນນະ ໝາກເຫັບ ຮູ້ໝາກເຫັບບໍ່? ໝາກເຫັບຕົກໃສ່ອັນ ຢູ່ອັນວຽງຈັນຫັ້ນ. ເອີ ເຫັນ. ເຫັນລະ. ເຫັນ. ໝາກເຫັບໃຫຍ່. ແມ່ນ. ອ້າຍໃສ່ 26 27 ປີແລ້ວ ຫາກໍເຫັນຄັ້ງແລກໃນຊີວິດ ມັນໃຫຍ່ຫັ້ນນະ. ອັນເມັດນ້ອຍໆ ສ່ຳນິ້ວກ້ອຍນີ້ກໍເຄີຍເຫັນຢູ່ແລ້ວ ແຕ່ວ່າເມັດໃຫຍ່ໆ ສ່ຳໄຂ່ເປັດໄຂ່ໄກ່ນີ້ຍັງບໍ່ເຄີຍເຫັນ. ແມ່ນ. ຫາກໍເຫັນປີນີ້ແຫຼະ. ຍາວ ນ້ອງລາກໍຍັງວ່າ ດີທີ່ບໍ່ມາເຂດນີ້. ເອີ ມາເຂດນີ້ແມ່ນເຮືອນເຮົາໝຸ່ນໝົດແຫຼະ. ແມ່ນແຫຼະ. ຂະໜາດເຂົາຢູ່ພຸ້ນ ສັງກະສີ ກະເບື້ອງ ເອີ ຫຼັງໃຫຍ່ໆ ເອີ ກະເບື້ອງຫຼັງໃຫຍ່ງາມ. ແມ່ນ. ໂພດ ໂພດ ບາງຫຼັງກໍອາດຈະຂຶ້ນເຮືອນໃໝ່. ແມ່ນ. ຢາກ ຂຶ້ນເຮືອນໃໝ່ ບາງທີກໍພໍດີອັນ ມີອັນ ອີຫຍັງ ຢູ່ເປັນເຮືອນດີອະເນາະ. ແມ່ນ. ໄດ້ຍິນເຂົາວ່າແຮງຊ້ຳເຕີມເນາະ. ແບບຄົນເສຍໃນຄອບຄົວນັ້ນ ແລ້ວມັນໝາກເຫັບຕົກອີກ. ປ້າ ບາງບ່ອນກໍມີງານດອງເນາະ. ມີງານດອງແດ່. ເອີ ໄປເບິດ ທັງລົມທັງໝາກເຫັບຕົກ. ໂອ້ຍ ລູກບັກໃຫຍ່ໆເນາະ ມັນຊິບໍ່ແຮງໄດ້ຈັ່ງໃດ ມັນຕົກມາຈາກຟ້າບັກໄກໆເນາະ. ແມ່ນ. ມັນກໍໄດ້ນ້ຳໜັກມາຫຼາຍ. ໂອ້ ມັນຕົກ ແມ່ນ ຄັນມັນບໍ່ໄກກໍໃຄໄດ້ ອັນນີ້ຄືຊິເປັນພັນແມັດນີ້ຕິ ເປັນພັນໆແມັດພຸ້ນລະ ຕົກມາຈາກເທິງພຸ້ນ ຈາກຟ້າ. ອັນນີ້ມັນໄດ້ນ້ຳໜັກຫຼາຍແລ້ວ ໜັກແຮງ ມັນຕົກມາໄກ ປຸ້ມ ນີ້ແຫຼະ. ແມ່ນ. ຂໍແຕ່ບໍ່ໃຫ້ຕົກທາງເຮົານີ້ແຫຼະ. ຕົກທາງເຮົານີ້ມີແຕ່ຂຸດອຸໂມງແນ່ເນາະ. ແມ່ນ. ຂຸດດິນ. ຂຸດດິນກໍບໍ່ທັນແລ້ວ. ມີແຕ່ຢູ່ແບບໂຕະແບບຈັ່ງຊີ້ແຫຼະ ຢູ່ໄດ້ ໂຕະໂຊຟານ້ອງຫຼ້ານີ້ ຢູ່ທາງກອງ ຢູ່ທາງກອງໂຕະ. ແມ່ນ. ສົມມຸດບໍ່ມີອັນນີ້ຫຼາຍ ແລ້ວກໍເອົາອັນນີ້ເອົາເນາະ ບາງປະຕູຈັ່ງຊີ້ນະ ມາໃສ່ ແລ້ວກໍຢູ່ທາງກອງເນາະ. ແມ່ນ. ອັນນັ້ນກໍພໍໄດ້ຢູ່. ອ້າຍເຂີຍນ້ອງວ່າປູນເທົ່າໃດກໍໃສ່ອັນໝົດ? ປູນນະ ບໍ່ຮູ້ແຫຼະ ອ້າຍເຂີຍວ່າ ຫີນປະມານເທົ່າໃດ? ປູນຈັກເປົາຈຶ່ງພໍນະ? ຫີນຊາຍກັບຫີນໂຕນັ້ນເນາະ ໃຫ້ເອົາເຄື່ອງມາຕື່ມແດ່. ເອີ ເຄື່ອງລົດມາອີກ. ແມ່ນ. ຫີນບໍ່? ໂດຍ ຫີນກະເຄື່ອງລົດ. ຮະ? ຊາຍກະເຄື່ອງລົດ. ຮະ? ແມ່ນກໍ ຫີນຄືກັນ ຊາຍຄືກັນ. ເອົາ ເຄື່ອງລົດບໍ່? ໂດຍ. ອໍ ຊາຍເຄື່ອງລົດອີກ ຫີນເຄື່ອງລົດອີກເນາະ. ໂດຍ. ອໍ ແມ່ນ. ແລ້ວກະປູນ ປູນເດ ອ້າຍເຂີຍວ່າຈັ່ງໃດ? ປູນນະ ອ້າຍເຂີຍວ່າເບິ່ງເຮືອນ ຢູ່ນີ້ເຈັດເປົາແລ້ວເນາະ ແລ້ວເອົາມາອີກປະມານຈັກເປົາ? ບໍ່ຮູ້ແຫຼະ ປະມານ ໂອ້ຍ ຈັກ ອ້າຍເຂີຍວ່າແນວນັ້ນ ແຕ່ກໍບໍ່ຮູ້ວ່າຊິມາເທົ່າໃດ. ອ້າຍເຂີຍກໍວ່າ ຖ້າເບິ່ງເຮືອນນີ້ກໍໜ້າຈະແມ່ນ 30 ເປົາປູນ. ອໍ ເພາະວ່າມັນກວ້າງໜ້ອຍໜຶ່ງ ແຕ່ກໍບໍ່ຮູ້ຄືກັນວ່າຊິມາເທົ່າໃດ ຕ້ອງລອງເບິ່ງ. ເອີ ແຕ່ມັນຫຼາຍຢູ່. 10 ປາຍ ຫຼືວ່າ 20 ນີ້ແຫຼະ ຕາມອ້າຍເບິ່ງ 20 ນີ້ແຫຼະ 20 ປາຍ. ໂດຍ. ມັນບໍ່ແມ່ນແຕ່ປູນເດ້ ປະສົມກັບຫີນເດ້ ຊາຍເດ້. ແມ່ນ. ເອີ ມັນຈະ 10 ປາຍ 20 ປາຍ. ຂະໜາດຫ້ອງນ້ຳນີ້ກໍ ຈັກເປົາກໍຫ້ອງນ້ຳນ້ອງ? ໂຕເທນະ? ເອີ ໂຕເທນະ ສາມເປົາ ສອງເປົາ. ຈັກ ລືມຄືກັນ. ມັນຈະມີປູນກໍ່ເດ້ເນາະ ເອົາມາມື້ນັ້ນເນາະ. ແມ່ນ. ຫ້ອງນ້ຳນ້ອງຫຼ້າກໍໄດ້ໃຫຍ່ຢູ່ເດ້. ໃຫຍ່ ທັງໃຫຍ່ແລ້ວກໍທັງກວ້າງ. ແມ່ນໆ ກວ້າງ. ບໍ່ເອົາພັດລົມມາເປີດ ຕັ້ງໄວ້ຫັ້ນ. ຮ້ອນ. ນ້ອງຫຼ້າເຫື່ອໄຫຼໄຂ່ແຕກ ເຮັດກິນຕ້ອງໃຊ້ແຮງງານ ຕ້ອງໃຊ້ແຮງເນາະ. ແມ່ນ. ແລະຊີ້ນໝູ ຕ້ອງໃຊ້ແຮງ ແລ້ວມັນຈະມີເຫື່ອໄຫຼໄຂ່ຍ່ອຍ. ມື້ນີ້ກໍວ່າຊິຖ່າຍນ້ອງມີນາຢູ່ຫ້ວຍສະແງມ ແຕ່ວ່ານ້ອງມີນາມາເກັບໝາກຖົ່ວຢູ່ໄຊຍະ ມານອນຢູ່ໄຊຍະວ່າຊັ້ນ. ນ້ອງມີນາ ເອີ ເລີຍຍັງບໍ່ທັນໄດ້ຖ່າຍ. ໂດຍ. ນ້ອງມີນາຢູ່ນະ ກໍຊິຖ່າຍສາມຄົນ ນ້ອງມີນາ ນ້ອງນາລີ ແລ້ວກໍນ້ອງໄມ້ ອັນແມ່ຮ້າງຫັ້ນເດ້ ນ້ອງແມ່ຮ້າງຫັ້ນເດ້. ອ້າວ ນ້ອງມີນາແມ່ນຜູ້ໃດກໍ? ນ້ອງມີນານະ ຜູ້ທີ່ເຂົາຊື້ອັນໂຊລາເຊວໃຫ້. ເອີ ຜູ້ນ້ອຍໆ ອັນ ແລ້ວນ້ອງນາລີເດ? ແບບເປັນຄົນແບບເຊີໆຫັ້ນນະ. ນ້ອງນາລີແມ່ນຜູ້ອັນ ຜູ້ທີ່ອັນເຂົາວ່າອັນເຮືອນອີ່ຫຍັງເກາະ ເຂົາດູຖູກຫັ້ນນະ ລາວໄຫ້ຫັ້ນນະ. ນ້ອງນາລີຜູ້ອັນໃສ່ອັນເສື້ອສີດຳຫັ້ນນະ ທີ່ໄຫ້ອັນ ນ້ອງນາລີວ່າໝູ່ເພື່ອນດູຖູກວ່າເຮືອນນ້ອງນາລີມັນຈົນອີ່ຫຍັງຫັ້ນນະ. ລາວ ນ້ອງທັງເວົ້າແລ້ວກໍທັງໄຫ້ ແມ່ກໍໄຫ້ນຳມື້ນັ້ນນະ. ນ້ອງນາລີ ນ້ອງ ໂດຍ. ລາວຍັງບໍ່ເຫັນເທື່ອຕິ? ຄຳດູຖູກຂອງຄົນນີ້ເວົ້າໄດ້ເຈັບສຸດໃດ໋. ຄືອັນເຂົາຄອມເມັນອີ່ຫຍັງ ອ້າຍເຄີຍເຈີມາຫຼາຍ ດຽວນີ້ມັນຊິນແລ້ວ. ເຂົາແຊັດຄອມເມັນອີ່ຫຍັງ ຄັນບໍ່ນັ້ນກໍປະປ່ອຍເລີຍ. ບໍ່ໄດ້ສົນໃຈ. ຄັນເຮົາໄປຟັງໄປອັນນັ້ນກໍ ຄົນຈະເວົ້າແນວໃດກໍມີໝົດເນາະ. ແມ່ນ. ນ້ອງຫຼ້າ ໂອ້ ອ້າຍຊິໄດ້ທັນກິນຢູ່ບໍ່ ກິນເຂົ້າກັບນ້ອງຫຼ້າ? ກໍຕ້ອງຄ່ຳແລ້ວແຫຼະ ຈະໄດ້ກິນ. ຄ່ຳພຸ້ນແຫຼະເນາະ. ຍອດມັນຕົ້ນໄດ້ໝົດແລ້ວບໍ່? ຫື? ຍອດມັນຕົ້ນ. ໝົດແລ້ວ ຍັງແຕ່ຕົບຜັກບຸ້ງ. ຍັງຜັກບົ້ງເນາະ. ຍັງຜັກບົ້ງ ຜັກບຸ້ງເນາະ. ໃບຢົງ. ເຮີ້ຍ ໂອ້ຍ ຕົກໃຈໝົດ. ໂອ້ຍ ຄິດວ່າປ້າຢົງບໍ່ເຫັນໄດ້ເທື່ອ ໄປເຊື່ອງຢູ່ເດ້. ໂອ້ ບໍ່ນຶກຊິເຊື່ອງຢູ່ນີ້ ນ້ອງປ້າຢົງໂດນມາເຕີມ. ໂອ້ຍ ໂອ້ ຫົວໃຈອ້າຍເຕັ້ນຕຶກຕັກຕຶກຕັກເລີຍ. ພໍດີອ້າຍບໍ່ໄດ້ເບິ່ງໜ້າປ້າຢົງເລີຍ. ຮະ ໂອເຄ ສະບາຍດີປ້າຢົງ. ຕົກໃຈ ປ້າຢົງເຮັດແນວບໍ່ເຮັດເນາະ. ອັນນີ້ແມ່ນລູກຂອງນ້ອງປ້າຢົງເດ້ນີ້ນະ. ຮະ ບໍ່ແມ່ນ. ເອົາຖົງເປ້ໃຫ້ ໃສ່ຖົງເປ້ກໍໄດ້. ມີຂະໜົມຢູ່ຫັ້ນ ຈົກເອົາ. ມີຂະໜົມຢູ່ຫັ້ນ ຈົກເອົາເດີ. ເຫັນບໍ່? ເຫັນບໍ່? ຂະໜົມ ຈົກເອົາເລີຍ. ຂະໜົມ ຂະໜົມ ບໍ່ກິນ. ເອົາ ບໍ່ຢາກ. ອີ່ມອັນນົມໜຽວແລ້ວນີ້ ອີ່ມນົມໜຽວແລ້ວ. ເມື່ອກີ້ຊື້ນົມໜຽວໃຫ້ປ້າຢົງກັບດວງໃຈ. ເມື່ອກີ້ເຫັນອັນນ້ອງແມ່ຮ້າງຄົນໜຶ່ງ 16 ປີວ່າຊັ້ນ ແມ່ນ ນ້ອງມັກລິນ ອັນນ້ອງປ້າຢົງກັບດວງໃຈນະ. ຜູ້ຕຸ້ຍໆຈັກໜ້ອຍກໍ ຄືວ່າສ່ຳນ້ອງນີ້ແຫຼະບໍ? ແມ່ນຜູ້ໃດ? ອັນນັ້ນແມ່ນລູກຂອງແມ່ດວງ ເອື້ອຍຂອງແມ່ດວງໃຈ. ອັນນັ້ນແມ່ນເອື້ອຍຜູ້ ລູກຜູ້ເອື້ອຍ ຕອນນັ້ນອ້າຍໜຶ່ງມາຖ່າຍນ້ອງຫຼ້າ ແລ້ວເພິ່ນບອກໃຫ້ໄປຖ່າຍລູກຊາຍຜູ້ທີ່ຍັງບໍ່ໄດ້ຫັ້ນນະ. ແມ່ນຜູ້ຕອນປາກຢູ່ນີ້ນະ. ອັນນັ້ນຊິຈື່ບໍ່? ຍັງບໍ່ໄດ້ນະ. ແມ່ນ. ໂອ້ຍ ຕິດໝໍ້ແລ້ວ. ໃຊ່ ຄື ຄືຊິບໍ່ທັນໄດ້ກິນເຂົ້ານຳນ້ອງຫຼ້າແລ້ວ. ແມ່ນ. ບໍ່ທັນຕັດຕໍ່ຄລິບແລ້ວ. ນ້ອງຫຼ້າເຮັດກິນໃຫ້ແມ່. ມີເງິນເຕີມເນັດແລ້ວບໍ່? ຫຶ? ມີເງິນເຕີມເນັດແລ້ວບໍ່? ມື້ນັ້ນເອົາໃຫ້ຍັງ 100,000. ຮະ? ປ້າຢົງມາເອົາຫຍັງ? ປ້າຢົງກໍເອົາ. ຄົນລາ ແປວ່າອາລາ. ຮະ? ເອົາມາຫຍັງປ້າຢົງ? ເອົາມາຫຍັງ? ຜູ້ໃຫຍ່ໃຈດີເພິ່ນຝາກເງິນມາ 500 ບາດເນາະ 300,000 ກວ່ານິດໆ. ກໍນຶກຊື້ອັນໄຂ່ແພະໜຶ່ງ ຊີ້ນໝູໂລໜຶ່ງເນາະ. ເງິນສົດຍັງເຫຼືອ 130,000 ກີບ ໃຫ້ນ້ອງຫຼ້າເຕີມເນັດແຊັດຫາຜູ້ບ່າວ. ເອົາ ນ້ອງຫຼ້າ. ຂອບໃຈເດີ. ເຕີມເນັດແຊັດຫານ້ອງ ແຊັດຫາຜູ້ບ່າວ. ບໍ່. ເບິ່ງບົດຮຽນກໍໄດ້ຢູ່ໂທລະສັບ. ຢາກເບິ່ງອັນອາຈານແກ້ເລກກໍພິມໄປວິທີແກ້ເລກ. ອ້າຍມັກເຂົ້າໄປເບິ່ງອັນຢູທູບ. ໂອເຄ ດຽວອ້າຍກັບກ່ອນເດີນ້ອງຫຼ້າເດີ. ໂດຍ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເດີ. ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມຮັບຊົມຄລິບແຕ່ຕົ້ນຈົນຈົບເນາະ. ແລ້ວກໍຂອບຄຸນຂອບໃຈຜູ້ໃຫຍ່ໃຈດີເພິ່ນເນາະ ທີ່ຝາກເງິນຊື້ຂອງກອກຂອງກິນ ທັງໄດ້ເງິນເຕີມເນັດເນາະ ໃຫ້ນ້ອງຫຼ້າເນາະ. ຂອບໃຈຂອບຄຸນຫຼາຍໆເດີ. ບາຍບາຍເດີ. ໂດຍ ເຈີກັນໃນຄລິບຕໍ່ໄປເນາະ. ສະບາຍດີນ້ອງຫຼ້າ. ສະບາຍດີ. ບາຍບາຍ.